Vivo X 3 ຕຽມເປີດໂຕໃນລາວຢ່າງເປັນທາງການ ພ້ອມກັບໜ້າຈໍສຸດລ້ຳ, ໂທລະສັບບໍ່ມີປຸ່ມ. ສະບາຍດີທ່ານຜູ້ຊົມ, ມື້ນີ້ແອດມິນຈະນຳທ່ານຜູ້ຊົມມາຮູ້ຈັກກັບ Vivo X 3 ທີ່ຫາກະເປີດໂຕຢ່າງເປັນທາງການໃນປີ 2019 ນີ້. ເຊິ່ງລຸ້ນນີ້ເນາະ ໄດ້ຍັດສະເປັກມາໃຫ້ແບບຈຸໃຈກັນເລີຍທ່ານຜູ້ຊົມ, ເພາະວ່າລຸ້ນນີ້ຍັງມາພ້ອມກັບໜ້າຈໍເນາະ ທີ່ເພິ່ນໃສ່ຊື່ວ່າ Waterfall ເນາະ ແລະ ຍັງມາພ້ອມກັບກ້ອງຫຼັງສາມໂຕເນາະ, ກ້ອງຫຼັກຢູ່ທີ່ 64 ລ້ານເມກາພິກເຊລເນາະ ທີ່ເປັນກ້ອງຄວາມລະອຽດສູງ ແລະ ກ້ອງໜ້າເອົາໃຈສາວໆເນາະ. ກ້ອງໜ້ານີ້ມາພ້ອມກັບກ້ອງທີ່ວ່າ Pop Up ສາມາດເດ້ງຂຶ້ນໄດ້ ຄວາມລະອຽດຢູ່ທີ່ 16 ລ້ານພິກເຊລເນາະ, ແບັດເຕີຣີຢູ່ທີ່ 4500 ມິລລິແອມ ແລະ ແຣມຍັງມາພ້ອມກັບແຣມ 8 ກິກ ແລະກະ 12 ກິກ. ຄວາມຈຳພາຍໃນເຄື່ອງ Vivo ຈັດມາໃຫ້ແມ່ນ 128 ກິກ, ຖ້າໃຜຍັງບໍ່ຈຸໃຈ ຍັງມີ 512 ກິກຈັດມາໃຫ້ເນາະ. ສຳລັບໜ່ວຍປະມວນຜົນກະໃສ່ Snapdragon 855 Plus ເນາະ, ສຳລັບລຸ້ນນີ້ຄວາມໄວຢູ່ທີ່ 2.9 ກິກາເຮີດ ແບບວ່າໄວສຸດໄວເລີຍທ່ານຜູ້ຊົມ ແລະ ຍັງມາພ້ອມກັບ Bluetooth 5.0 ເນາະ ເວີຊັນໃໝ່ລ່າສຸດ ແລະ USB ເປັນ USB Type C ເນາະ ທີ່ວ່າໃຫ້ກຳລັງສາກໄວ ແລະ ລຸ້ນນີ້ Vivo ຍັງກາຣັນຕີເນາະ ດ້ານການດີໄຊ ດ້ານການອອກແບບທີ່ໃຫ້ຄວາມສະດຸດຕາ ແລະ ກະສວຍງາມເນາະ. ຮູບລັກພາຍນອກ Vivo ໃສ່ໃຈທຸກລາຍລະອຽດເນາະ, ເພາະວ່າລຸ້ນນີ້ເປັນລຸ້ນໂຕທັອບເລີຍກໍວ່າໄດ້ຂອງ Vivo ເນາະ. ເຊິ່ງໃນປີ 2019 ນີ້ Vivo ເນາະ ຍັງຈະສາມາດທຳການຕະຫຼາດໃນປະເທດລາວເຮົານີ້ຍັງໄດ້ດີຢູ່ເນາະ, ແຕ່ວ່າລຸ້ນນີ້ທີ່ເພິ່ນເປີດລາຄາມາຢູ່ໃນລະດັບທີ່ວ່າຄ່ອນໄປສູງແດ່ຈັກໜ້ອຍເນາະ. ເຖິງແນວໃດກໍຕາມເນາະ, ທາງ Vivo ຍັງກາຣັນຕີອີກວ່າ ເທັກໂນໂລຢີທີ່ເພິ່ນຈັດມາໃຫ້ກຸ້ມຄ່າເກີນລາຄາແນ່ນອນ. ສຳລັບມື້ນີ້ເນາະ ແອດມິນຕ້ອງຂໍຕົວລາໄປກ່ອນ. ສຳລັບໃຜທີ່ວ່າໃຫ້ຄວາມສົນໃຈ ຫຼື ມີຄຳຖາມ ຄອມເມັນໄວ້ທາງດ້ານລຸ່ມຄລິບກໍໄດ້ເນາະ, ແລ້ວແອດມິນຈະມາຕອບ. ສຳລັບມື້ນີ້ແອດມິນຂໍຕົວລາໄປກ່ອນເນາະ. ຢ່າລືມກົດໄລ້ກົດແຊໃຫ້ແອດມິນເນາະ. ສຳລັບມື້ນີ້ຂໍຕົວລາໄປກ່ອນ. ບາຍບາຍ.